ລະຢ່າງ ມັກໄປຄົນລະແບບ. ເບິ່ງພີ່ນ້ອງ ໂອ້ ມາ ເອົ້າ ສະບາຍດີພໍ່ແມ່ພີ່ນ້ອງ ມາກິນ ອັນ ເຂົາເອີ້ນວ່າຊຸບເຫັດ ຊຸບຜັກພີ່ນ້ອງ ຊຸບເຫັດນາງຕຸ່ນກັບຜັກພີ່ນ້ອງ. ມາແຊບໆນຳກັນ ພີ່ນ້ອງເຄີຍກິນບໍ່? ຊຸບເຫັດ ອັນ ຊຸບເຫັດເມືອງລາວ ເຫັດນາງຕຸ່ນພີ່ນ້ອງ. ກະມີເຫັດນາງຕຸ່ນດອກບັກໃຫຍ່ ບັກໃຫຍ່ ອັນ ກັບຜັກຂົມ ແລ້ວກະຜັກ ອັນ ຕຳລຶງພີ່ນ້ອງ ມາໃສ່ກັນ. ໂອ້ ມື້ນີ້ຮ້ອນຫຼາຍພີ່ນ້ອງ ກະມາ ມາແຊບໆນຳກັນ. ຖ້າຜູ້ໃດເຄີຍກິນກະມາກິນນຳກັນເດີພີ່ນ້ອງ ຖ້າຜູ້ໃດບໍ່ເຄີຍກິນກະຂໍໂທດຂໍອະໄພ. ແຕ່ວ່າ ອັນ ເບິ້ນກະເຄີຍເຮັດກິນແບບນີ້ ເພາະວ່າການໄປຫາເຫັດຢູ່ເມືອງລາວເດີພີ່ນ້ອງ ຖ້າວ່າຝົນຕົກໃໝ່ນີ້ ຈັ່ງໄດ້ກິນເດີເຫັດອັນນີ້ພີ່ນ້ອງ. ແຕ່ອັນນີ້ເບິ້ນຊື້ເອົາຢູ່ຕະຫຼາດ ຖ້າວ່າຊ່ວງນີ້ ຊ່ວງມັນແດດນີ້ ບໍ່ມີເຫັດນີ້ບໍ່ເກີດ ຊ່ວງໜ້າຝົນມັນຈັ່ງຊິເກີດ. ເຫັດ ເຂົາເອີ້ນວ່າເຫັດນາງຕຸ່ນ ເຫັດກະຕຸ່ນ ເຫັດຫູລີງ ດອກບັກໃຫຍ່ ບັກໃຫຍ່ພີ່ນ້ອງ. ນີ້ ກ່ອນອື່ນກະເຫັດ ເຮົາເຫັດ ເຮົາຊິມາຊຸບນີ້ກະຕົ້ມໃຫ້ມັນສຸກກ່ອນພີ່ນ້ອງ ກັບຜັກມັນກະຕົ້ມໃສ່ກັນ ກະບໍ່ມີຫຍັງຫຼາຍ ກະມາປັບ ມາປຸງແຕ່ງຕາມໃຈຊອບເນາະພີ່ນ້ອງ ມັກແບບໃດກະເຮັດແບບນັ້ນ. ມາ ເວົ້າຫຼາຍຢາຍຫ່າງ ມາກິນນຳກັນເດີທຸກຄົນເດີ ກິນນຳກັນເດີ. ມື້ນີ້ເຮັດແບບອາຫານລາວໆ ຊຸບ ເຂົາເອີ້ນວ່າຊຸບ ຊຸບຜັກໃສ່ເຫັດ ອາຫານຊຳເໜືອ ອາຫານຊຳເໜືອ ອາຫານຫຼວງພະບາງພີ່ນ້ອງ. ແຮງມັນຫຼາຍ ຖ້າບໍ່ໄດ້ກິນອາຫານຫຼວງພະບາງ ກະຊິຮູ້ວ່າການຊຸບເຫັດ ຫຼືວ່າຊຸບ ອັນ ຊຸບຜັກຊຸບຫຍ້າ ມັນຊິແຊບ. ຂອງທຳມະຊາດ. ມາກິນນຳກັນເດີທຸກຄົນເດີ. ຜູ້ໃດມັກກະແຊບ ຜູ້ໃດບໍ່ມັກກະບໍ່ແຊບ ກະບໍ່ວ່າກັນ ກະວ່າກັນເນາະພີ່ນ້ອງ. ອາຫານການກິນກະມັກໄປຄົນລະຢ່າງ ມັກໄປຄົນລະແບບ. ເບິ່ງພີ່ນ້ອງ ໂອ້ ມາ ມາ ມາ. ຫອມ ຫອມອັນເຂົ້າຂົ້ວ. ຫອມເຂົ້າຂົ້ວ. ມາເດີ ກິນນຳກັນທຸກໆຄົນເດີ. ເອົາ ຄລິບນີ້ກໍ ພຽງສ່ຳນີ້ກ່ອນເນາະພີ່ນ້ອງ. ຝາກກົດໄລກົດແຊກົດຕິດຕາມບ່າວລາວດ້ວຍເດີ ເພື່ອເປັນກຳລັງໃຈໃຫ້ບ່າວລາວແດ່. ກັບຄຳວ່າສະບາຍດີທຸກຄົນ ສະຫວັດດີຄັບ.